ອ້ ເຍອະແຍະ ເຍອະແຍະ ແລ້ວກໍ ໄດ້ກົບ ໄດ້ກົບ ພີ່ນ້ອງ ກົບ ກົບ. ນີ້ຕາກ້ອງຍັງຫຼາຍເດີ ຍັງຫຼາຍຢູ່ເດີ ເຫັນບໍ່? ນີ້ ໂອ້ ເວລາມັນສຸກມາ ເວລາເຮົາເອົາສົ້ມພົດໃສ່ນະ ເນື້ອປາຂອງມັນກໍຈະ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ກ່ຽວກັບຊົນເຜົ່າອາຄາ ຫຼືວ່າວິທີການຫາຢູ່ຫາກິນຢູ່ໃນພູຢູ່ໃນປ່າ ຕາມສະໄຕຂອງຊົນເຜົ່າອາຄາ ໃຫ້ທຸກຄົນໄດ້ຊົມກັນເນາະ. ວັນນີ້ເຮົາມາຈັບປາກັນທຸກຄົນ ມາຈັບປາຢູ່ນ້ຳບໍ່ ບໍ່ແມ່ນນ້ຳບໍ່ ຢູ່ປ່າຫ້ວຍ ຢູ່ຫ້ວຍ ຢູ່ຕາມເຂົານີ້ແຫຼະທຸກຄົນ. ມາເປັນຄອບຄົວເລີຍ ເຫັນບໍ່? ມີອ້າຍເຂີຍ ມີເອື້ອຍ ມີແມ່ ມານຳກັນເປັນຄອບຄົວເລີຍ. ຖ້າຜູ້ໃດເຄີຍຈຳໄດ້ເນາະ ປີກາຍນີ້ເຄີຍມາຈັບກັບນ້ອງສາວກັບເອື້ອຍຜູ້ໜຶ່ງເນາະ ໄດ້ຫຼາຍໆ ເປັນສີ່ຫ້າໂຕ. ມັນເປັນນ້ຳບໍ່ທຳມະຊາດນະ ມັນຂັງໄວ້ເນາະ. ເຂົາຈະມາເອົາປີລະຄັ້ງ. ໂອເຄ ໂອເຄ ເຮົາຊິບໍ່ເວົ້າຫຼາຍ ຂໍໃຫ້ທຸກຄົນຕິດຕາມຍາວໆໄປກັບເລື່ອງລາວການຫາຢູ່ຫາກິນຂອງຊົນເຜົ່າອາຄາເນາະ. ໄປ. ໂອ້ຍ ໄດ້ຍິນສຽງຈັກຈານຮ້ອງເນາະ ເປັນຕາອອນຊອນພີ່ນ້ອງເອີຍ. ຜູ້ໃດເຄີຍໃຊ້ຊີວິດແບບຢູ່ບ້ານນອກບ້ານນາແບບນີ້ ໜ້າຈະຄິດຮອດບໍ່ນ້ອຍກໍຫຼາຍ ບໍ່ຫຼາຍກໍນ້ອຍທຸກຄົນ. ເປັນບັນຍາກາດເກົ່າໆ ອາດຈະຢູ່ໃນຄວາມຊົງຈຳຂອງໃຜຫຼາຍຄົນເນາະ ໂດຍສະເພາະພີ່ນ້ອງຄົນລາວ ຄົນຊົນເຜົ່າມົ້ງທີ່ໄປອາໄສຢູ່ໃນຝັ່ງສະຫະລັດອາເມລິກາບໍ ແຄນາດາບໍເນາະ ໜ້າຈະເຄີຍສຳຜັດວິຖີຊີວິດແບບນີ້ເນາະ. ໂອເຄ ຢ່າລືມ ຢ່າລືມເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປພີ່ນ້ອງເດີ. ຢູ່ໃສກໍຮັກແພງກັນເດີ. ຕອນນີ້ເຮົາຊິມາຈັບປາກັນ ເວລາຜ່ານໄປໄວອີ່ຫຼີເນາະ. ຈຳໄດ້ວ່າປີກາຍນີ້ເຮົາເຄີຍມາຈັບຢູ່ນີ້ທຸກຄົນ ບໍ່ດຽວກັນແຫຼະ. ຕອນນີ້ມັນໜ້າຈະແຫ້ງແລ້ວແຫຼະ ຖ້າບໍ່ແຫ້ງເຮົາກໍຊິເອົານ້ຳອອກເນາະ ຈຶ່ງຈັບທີຫຼັງ. ມັນຈະມີກົບ ຈະມີປາ ປາລາຍເສືອຫັ້ນນະ ຫຼາຍໆທຸກຄົນ. ເປັນຈັ່ງໃດແລ້ວ ຂໍໃຫ້ທຸກຄົນຕິດຕາມຍາວໆໄປເດີ. ເຮົາຊິຖ່າຍບັນຍາກາດສອງຂ້າງທາງ ຟັງສຽງທຳມະຊາດ ຟັງສຽງຈັກຈານຮ້ອງເນາະ ອອນຊອນຕາມສະໄຕວິຖີຊີວິດຂອງເຮົານີ້ແຫຼະ. ທຸກຄົນ ຕອນນີ້ເຮົາກໍມາເຖິງບໍ່ທີ່ເຮົາຈະຈັບປາກັນແລ້ວທຸກຄົນ. ທີ່ນີ້ແຫຼະຄືເຮົາຈະມາຈັບປາກັນເນາະ. ຄືເຮົາເບິ່ງຈາກນີ້ ເບິ່ງດ້ວຍຕາເປົ່າແລ້ວມັນຊິບໍ່ເຫັນເປັນຫຍັງ ແຕ່ວ່າຢູ່ຂ້າງໃນຂອງມັນຈະມີກົບພູເຂົາ ຈະມີປາ ມີຫຍັງຫຼາຍເດີທຸກຄົນເດີ. ຖ້າຜູ້ໃດຈຳໄດ້ເນາະ ປີກາຍເຮົາເຄີຍມາຈັບຢູ່ ເພາະວ່າໃນລະດູແບບນີ້ມັນລະດູແຫ້ງແລ້ງນະ ນ້ຳບໍ່ມັນຈະຂັງ ຈະມີນ້ຳແບບຂັງແຕ່ລະບໍ່ ແຕ່ລະບໍ່ແບບນີ້. ດຽວປີກາຍຈຳໄດ້ວ່າ ຄືເອົານ້ຳອອກນະ ເປັນການທຸບໝໍ້ເຂົ້າຕົວເອງ. ທີ່ຈິງເຮົາບໍ່ໄດ້ໂງ່ປານນັ້ນທຸກຄົນ ເຮົາຮູ້ເນາະ ຄົນປ່າຄົນດອຍກໍຮູ້ ເຂົາຮູ້ວ່າຮັກສາໄດ້ໃດ. ຄືນ້ຳໂຕນີ້ນະ ຄືເຮົາເອົາອອກໄປຈັກໜ້ອຍກໍຜ່ານໄປປະມານ 2 ຊົ່ວໂມງ ມັນກໍເຕັມຄືເກົ່າທຸກຄົນ. ແຕ່ວັນນີ້ເຮົາຈະຕັດເອົານີ້ເນາະ ຕົ້ນກ້ວຍ ຕົ້ນກ້ວຍ ຫຼືວ່າເອົາໄມ້ເກົ່າໂຕນີ້ ໄມ້ທີ່ຕາຍໄປແລ້ວທຸກຄົນ ໄປໃສ່ ແລ້ວກໍໄປຈັບເອົາ ໄປງຸ້ມເອົາທຸກຄົນ. ນີ້ເຮົາມາເປັນທີມງານນະ ເຫັນບໍ່? ນີ້ເຫັນບໍ່? ອູ້ ປີກາຍຈຳໄດ້ ຈຳໄດ້ເນາະ. ຫຼັງຈາກທີ່ໄດ້ແລ້ວກໍເຮົາຊິໄປໝົກໃສ່ອັນໝາກສົມພົດນະ ກິນ. ໂອ້ ຕາມສະໄຕຂອງຊົນເຜົ່າອາຄາກັນ. ໂອເຄ ຕອນນີ້ຕ້ອງກຽມເນາະ ນີ້ເອົາໂຕນີ້ໃສ່ໄປ ແລ້ວໄປງົມເອົາ ຈະມີກົບ ຈະມີປາຢູ່ໃຕ້ໃບໄມ້. ໂອເຄ ເຈີກັນທຸກຄົນ. ໄດ້ກົບ ໄດ້ກົບ ພີ່ນ້ອງ ກົບ ກົບ ກົບພູເຂົາ. ນີ້ ກົບ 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 ກົບອີກແລ້ວ ກົບອີກແລ້ວ. ນີ້ ນີ້ປາ ໂອ້ ໂອ້ຍ ໂອ້ຍ ນີ້ ງົມມາຕົວຫຍັງ ມັນຄ່ອນຂ້າງເລິກ ແຕ່ວ່າເຮົາຊິບໍ່ເອົານ້ຳມັນອອກນະ ເຮົາຊິເອົາແຕ່ ກົບພູເຂົາມັນແຊບເດີທຸກຄົນເດີ ບໍ່ຄືກັບກົບລ້ຽງເນາະ. ໂຕນີ້ມັນຊິບໍ່ໃຫຍ່ຄືກົບທີ່ເຮົາລ້ຽງ. ໂອ້ ໂອ້ ນີ້ ສີມືເຮົາ. ເຈົ້າກ້ອງມາພີ້ມາ. ນີ້ ປາຈາກນີ້ມັນຈະມີຫຼາຍເນາະທຸກຄົນ. ໝົກໃສ່ສົ້ມພົດນີ້ ອາລູ ຄວາມແຊບບໍ່ຕ້ອງໃຫ້ເວົ້າ. ໝົກໃສ່ສົ້ມພົດ ແລ້ວກໍນີ້ ປານີ້ທຸກຄົນ ເຫັນບໍ່? ນີ້ ນີ້ ຈະມີຫຼາຍໆ ເອົາມາ. ມັນຄ່ອນຂ້າງເລິກເນາະ ອາມ່າເຂົ້າໄປບໍ່ໄດ້. ເຮົາຊິເຂົ້າໄປ ເຮົາບໍ່ເອົານ້ຳອອກ ເຮົາຊິເຮັດໃຫ້ນ້ຳຂຸ້ນໆ ແລ້ວກໍອອກມາ ພີ່ນ້ອງເອີຍ. ນີ້ ໂອ້ ໂຕຮວກເນາະ ໂຕຮວກນີ້ຄືອາຫານຊັ້ນເລີດຂອງຄົນອີສານ ຄົນລາວເດີພີ່ນ້ອງເດີ. ຫຼາຍຄົນກໍຊິລັງກຽດມັນເນາະ ໂດຍຄົນທີ່ບໍ່ເຄີຍກິນ ແຕ່ວ່າເປັນອາຫານຊັ້ນດີຂອງຄົນອີສານ ຄົນລາວເລີຍແຫຼະ ໂຕຮວກ. ນີ້ ອັນນີ້ກໍໂຕແຊບເດີ. ນີ້ແຫຼະຫາກິນນຳບໍ່ທຳມະຊາດພີ່ນ້ອງ. ຈະມີສິ່ງໃດມີຄວາມສຸກໄປກວ່າເຮົາໄດ້ຢູ່ນຳຄອບຄົວ ໄດ້ເຮັດກິດຈະກຳຫຍັງຕ່າງໆແບບນີ້ຮ່ວມກັນນະ ມັນມີຄວາມສຸກພີ່ນ້ອງເອີຍ. ນີ້ ໂຕຮວກ ໂຕຮວກ ເອົາຕາກ້ອງລົງມາ. ນີ້ເນາະ ໂຕຮວກ ໃຫຍ່ມາກວ່າມັນຊິກາຍເປັນກົບພູເຂົາອີກພີ່ນ້ອງ. ນີ້ ໂອ້ ດຽວຊິໝົກກິນພີ່ນ້ອງ. ມັນຈະມີໂຕຮວກຫຼາຍພີ່ນ້ອງເອີຍ ໂຕຮວກອາຫານຊັ້ນເລີດເລີຍ. ດຽວຊິໝົກຮວກກິນພີ່ນ້ອງ. ແລ້ວກໍມາລົງມາພີ້. ນີ້ ຈຳໄດ້ວ່າຕົວນີ້ເນາະ ເມື່ອກ່ອນຕົວນີ້ ເມື່ອກ່ອນຕອນນີ້ເວລາໄປອັນຊ້ອນປາແມ່ນຫຍັງ ແມ່ຈະໝົກແຕ່ຢູ່ປ່າມາສຸກໆ ແລ້ວກໍເອົາມາໃຫ້ກິນເນາະ ຕົວນີ້ເນາະ. ບໍ່ຮູ້ວ່າໂຕແມ່ນຫຍັງເນາະ. ແຊບໆ ພີ່ນ້ອງເອີຍ. ແລ້ວກໍມີໂຕຮວກຫຼາຍນີ້ ແລ້ວກໍເອົາລົງມາ ລົງມາອີກ. ນີ້ ຕົວນີ້ແຫຼະເຮົາຊິໝົກກິນ. ມື້ນີ້ຕາກ້ອງບໍ່ມາເນາະ ແລ້ວກໍເພາະວ່າຄາຮຽນໜັງສືຢູ່ ຄາເຂົ້າໂຮງຮຽນ ເລີຍເອົາອັນພໍ່ຂອງຕາກ້ອງມາແທນ ພໍ່ຂອງຕາກ້ອງນ້ອຍ. ທຸກຄົນ ສຳລັບບໍ່ນີ້ເນາະ ເຮົາໄດ້ສ່ຳນີ້ ປີນີ້ບໍ່ຫຼາຍປານໃດ. ດຽວຊິໃຫ້ເບິ່ງ ເອົາມາຈັບພີ້. ໂອ້ ເຍອະແຍະ ເຍອະແຍະ. ແລ້ວກໍ ນີ້ ດຽວເຮົາຊິໝົກຮວກກິນເນາະ. ໂອ້ ສຸດໆເລີຍນີ້ທຸກຄົນ. ປາ ມີກົບ ປານີ້ເນາະ ສຸດໆເລີຍນີ້. ໂອ້ ໄປໝົກກິນໃສ່ສົມພົດເດີພີ່ນ້ອງເດີ. ດຽວຊິໄປຈັບອີກບໍ່ໜຶ່ງເນາະ. ອັນນີ້ຄືບໍ່ທຳອິດ. ນີ້ ໂຕຮວກກໍຫຼາຍເໝືອນກັນ. ໂອເຄ ໂອເຄ ທຸກຄົນ ເຮົາຊິໄປຕໍ່ບໍ່ອື່ນ. ນີ້ ໄດ້ຫຼາຍເຕີບ ໄດ້ຫຼາຍເຕີບ ສ່ຳຊິກິນ. ໂອ້ ເອົາມາ ເອົາມາ. ໄປ ເລີ່ມໄດ້ຍັງ? ກະດູຢູ່ໄຫນ? ເທີບາດ ລາຊາ ມືຖືຈະບາດເທີ ເທີອາຍຸຈະມາຕະຫຼາດກ່ອນນີ້ ອີໝູກ່ອນ. ຈົມແລ້ວ ເຈັບໝົດເລີຍ. ມາ ມາ ນອນຫັ້ນ ນອນຫັ້ນ. 哎呀，不要个忙来了，想来了，我你妈的，想来了，又知道了不？ ອາພາ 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 ລາໄດ້ເທົ່າໃດນະ? ເນຍເປີ ມັນໄດ້ເກມ. ຕອນນີ້ ຕອນນີ້ ອັນນີ້ຄືໃຜນະ? ໂອເຄທຸກຄົນ ຕອນນີ້ເຮົາກໍຈັບປາເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍໄຟແລ້ວກໍຊິເຮັດເມນູກິນນີ້ ຊິໝົກປາ. ນີ້ສຸດຍອດເລີຍ. ມີ ອັນນີ້ເປັນແມ່ອາມ່າເດີ. ອັນນີ້ເປັນອາມ່າ ອາມ່າແປວ່າແມ່ເດີ ພາສາອາຂ່າ ແລ້ວກໍພີ່ສາວ ແລ້ວກໍອ້າຍເຂີຍເນາະ. ຕອນນີ້ເບິ່ງອາມ່າ ລອງເອົາຂຶ້ນມາເບິ່ງດູ ແປັບໜຶ່ງ. ໂອ້ ເອົາຂຶ້ນມາ. ນີ້ຕາກ້ອງຍັງຫຼາຍເດີ ຍັງຫຼາຍຢູ່ເດີ. ເຫັນບໍ່? ນີ້ ໂອ້ ເຍອະແຍະ ເຍອະແຍະ. ໂອເຄ ໂອເຄ ຕອນນີ້ແມ່ ຊິໃຫ້ແມ່ໝົກກ່ອນ. ໂອເຄ ໂອ້ ນີ້ກໍ່ໄຟແລ້ວ. ຄືຕ້ອງບອກວ່າຊ່ວງໜ້າແລ້ງແບບນີ້ເນາະ ເວລາເຂົ້າປ່ານີ້ຈະມີໂຕເຜິ້ງຫຼາຍໆ ຊິມາຕອມເຮົາເນາະ ຊິມາຕອມເຮົາ. ໄດ້ຍິນແຕ່ສຽງໂຕເຜິ້ງ ບໍ່ແມ່ນສຽງແມງ ແມງວັນເດີທຸກຄົນເດີ ເປັນໂຕເຜິ້ງ. ກິນເຂົ້າຢູ່ພູຢູ່ປ່າ ກິນຫຍັງກໍແຊບ. ເຮົາຊິໝົກໃສ່ໝາກສົມພົດນະ ເອົາມາ ເອີຍ ເຮັດລະມາຊິມາ. ດຽວຊິໃຫ້ເບິ່ງວ່າໝາກສົມພົດເນາະ ຖ້າຜູ້ໃດເຄີຍຈຳໄດ້ ປີກາຍເຮົາກໍເຄີຍມາເຮັດເນາະ. ແຕ່ລະປີນີ້ລະດູຂອງມັນຈະໝູນວຽນກັບມາ ໝູນວຽນກັບມາແລ້ວ ເຂົາກໍຊິໄດ້ເຮັດ ກັບມາເຮັດສິ່ງເດີມໆແບບນີ້ແຫຼະທຸກຄົນ. ວິຖີຊີວິດບ້ານນອກບ້ານນາກໍ ຕອນນີ້ອາມ່າກຳລັງໝົກນີ້ເນາະ ໝົກຫยวກກ້ວຍໃສ່ຜັກກູດປ່າ ແລ້ວກໍອັນນີ້ໃບແມ່ນຫຍັງຮູ້ ທີ່ເກັບຢູ່ຕາມທຳມະຊາດນີ້ແຫຼະທຸກຄົນ. ນີ້ຫยวກກ້ວຍ ຫยวກກ້ວຍ ແລ້ວກໍມີປາ ມີປູ. ນີ້ ອາຫານສົດໆຈາກທຳມະຊາດເລີຍເນາະ ປອດສານພິດ ປອດສານເຄມີ ເຄມີເນາະ ບໍ່ມີຫຍັງອັນເຈືອປົນຢູ່ແລ້ວທຸກຄົນ. ນີ້ຄືອາຫານບ້ານໆເນາະ. ນີ້ ໃສ່ລູກອອດ ໃສ່ໂຕຮວກຫັ້ນນະ ເອີ້ນວ່າໂຕຮວກ. ແລ້ວໂຕນີ້ອີກເມນູໜຶ່ງ ເມນູໂຕນີ້ເຂົາເອີ້ນວ່າເມນູໝົກປາໃສ່ສົມພົດເດີທຸກຄົນເດີ. ອາເກີມາ ຊິມາ ມາ. ພາສາອາຂ່າເອີ້ນວ່າຊີມະເນາະ ຫຼືວ່າພາສາລາວເອີ້ນວ່າສົມພົດ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຂົາເອີ້ນຈັ່ງໃດກັນເນາະ. ເວລາມັນໂຕດິບໆມານີ້ ມັນໂຕອັນ ສີຂຽວໆ ແລ້ວກໍມັນຈະມີອັນຄືຕິດຄືນ້ຳເກືອ ຫຼືຄືອັນນັ້ນເນາະ ນີ້ເຫັນບໍ່? ໂຕນີ້ເຮົາໄປຕາກແຫ້ງໄວ້ແລ້ວ ນີ້ນະ. ມັນເປັນເມັດເປັນເມັດເດີທຸກຄົນ ແລ້ວກະບໍ່ຮູ້ນະ ບໍ່ຮູ້ຊິໄປຫາໃສ ເອີ້ນວ່າສົ້ມພົດແລ້ວ. ດຽວຄັນມີອັນຊິໄປຫາຮູບຈາກອິນເຕີເນັດໄດ້ ດຽວຊິໃຫ້ທຸກຄົນໄດ້ເບິ່ງກັນເນາະ ຊິຂຶ້ນໜ້າຈໍໃຫ້ເບິ່ງ. ນີ້ແຫຼະລັກສະນະຂອງມັນ ຈະອອກລົດຊາດສົ້ມໆເດີທຸກຄົນ. ເຮົາໝົກໃສ່ປານີ້ ໂອ້ ສຸດຍອດເລີຍ ບໍ່ຕ້ອງໃຫ້ເວົ້າເນາະ. ເປັນເມນູຂຶ້ນຊື່ອັນໜຶ່ງຂອງຊົນເຜົ່າອາຂ່າ ໝົກປາໃສ່ສົ້ມພົດເນາະ ນີ້. ກັບຕອນນີ້ອາມ່າກຳລັງເຮັດ. ທຸກຄົນ ຕອນນີ້ອາຫານຂອງເຮົາກໍສຸກແລ້ວ ຈະມີໝົກ ອັນນະ ໝົກປາໃສ່ສົ້ມພົດ ແລ້ວກໍໝົກປາໃສ່ຫຍວກກ້ວຍ ໃສ່ຜັກກູດ ໃສ່ຜັກຕາມທຳມະຊາດເນາະ ແລ້ວກໍຈະມີປີ້ງປາ ມີສາມເມນູຫຼັກໆຂອງເຮົາມື້ນີ້ນະ. ອາໂລໂລໂລ ດຽວລໍຖ້າວ່າເປີດແລ້ວໜ້າຕາຂອງມັນຈະເປັນຈັ່ງໃດເນາະ ເປັນຕາແຊບບໍ່ ເປັນຕາກິນບໍ່ ລຸ້ນໄປນຳກັນ. ຕອນນີ້ອາມ່າກັບເອື້ອຍກຳລັງແກະຢູ່. ໂອ້ ໜ້າກິນ ໜ້າກິນ ເຫັນຈາກໄກໆກໍຮູ້ແລ້ວແຫຼະ. ນີ້ ຕ້ອງບອກເລີຍວ່າເມນູໃດກໍຢ່ານະ ຄັນເວລາເຮົາໄປກິນເຂົ້າຢູ່ປ່າແລ້ວ ມັນຄ່ອນຂ້າງຈະແຊບຜິດປົກກະຕິ. ເອົາ ເອົາຊິ ເອົາຊະ. ໂອ້ ຈຸດຕະແຫຼະ ມີນ້ຳ ມີນ້ຳ. ນີ້ ອາໂລ ເບິ່ງກ່ອນ ເມນູຫຍັງ? ອາໂລ ໂຕນີ້ເມນູໝົກປູ ໝົກປາໃສ່ຜັກກູດ ໃສ່ຫຍວກກ້ວຍທຸກຄົນ. ນີ້ ໂອ້ໂຫ. ສຳລັບຕົວນີ້ມັນຄືເມນູໝົກປາໃສ່ສົ້ມພົດເດີພີ່ນ້ອງ. ນີ້ ອາລູ ນີ້ ເວລາມັນສຸກມາ ເວລາເຮົາເອົາສົ້ມພົດໃສ່ນະ ເນື້ອປາຂອງມັນກໍຈະແຂງຕົວແບບນີ້ແຫຼະທຸກຄົນ. ອາລາລາ ຂອງແທ້ອີ່ຫຼີເດີພີ່ນ້ອງເດີ. ນີ້ ອູ້ ໜ້າກິນຈັງ. ໂອເຄ ໂອເຄ ຕອນນີ້ເຮົາຊິກິນສອງເມນູນີ້ກ່ອນ ເພາະວ່າເມນູປີ້ງປາຍັງບໍ່ສຸກເທື່ອ. ມາເດີພີ່ນ້ອງເດີ ກິນເຂົ້າກິນນ້ຳນຳກັນເນາະ. ນີ້ເມນູຂອງເຮົາ ໝົກປາໃສ່ສົ້ມພົດ ແລ້ວກະໝົກປາໃສ່ໃບຜັກກູດ ໃສ່ຜັກຕ່າງໆ ຫຼາຍໆຊະນິດເນາະ ປົນເຂົ້າກັນ ແລ້ວກໍຈະມີປີ້ງປາ ຈະມີໜໍ່ຂົມ ນີ້ເຫັນບໍ່? ແລ້ວກໍປີ້ງປາ ນີ້ ທຸກຄົນ. ໂອເຄ ໂອເຄ ກິນເຂົ້າກັນ. ມື້ນີ້ບໍ່ມີຕາກ້ອງມານຳ ແລ້ວກໍເຮົາໜ້າຈະບໍ່ໄດ້ເຫັນໜ້າເຮົາເນາະ. ເຮົາຊິເປັນຕາກ້ອງໃຫ້ເຂົາກິນ ຖ່າຍບັນຍາກາດ ແລ້ວກໍຟັງສຽງຈັກຈານຮ້ອງທ່າມກາງສາຍນ້ຳໄຫຼຜ່ານ. ນີ້ແຫຼະທຸກຄົນ ວິຖີຊີວິດ ບໍ່ຕ້ອງໄປໂຫຍຫາມີຫຍັງມາກມາຍເນາະ. ພຽງແຕ່ເຮົາໄດ້ຢູ່ກັບທຳມະຊາດ ເຂົ້າໃຈທຳມະຊາດເນາະ ເຮົາກໍມີຄວາມສຸກເທົ່ານີ້ແຫຼະຄົນເຮົາ. ໂອ້ ມືກໍເປື້ອນ. ສຳລັບຕົວນີ້ຄືໃບບີຟານເດີທຸກຄົນ ມັນຂົມໆ ໄປກັບລາບນີ້ສຸດຍອດ. ຕ້ອງບອກເລີຍວ່າອາຫານທີ່ແຊບທີ່ສຸດໃນຊີວິດນີ້ ຫຼືວ່າໃນໂລກນີ້ ກໍຄືອາຫານທີ່ເກີດຈາກສີມືແມ່ເດີ. ຄຳບູຮານກໍເວົ້າບໍ່ມີຜິດເນາະ. ກິນເຂົ້າຈ້ຳຈຽວກັບແມ່ມັນກໍແຊບຢູ່ແລ້ວພີ່ນ້ອງເດ້. ໂອເຄ ໂອເຄ ມາເດີທຸກຄົນເດີ ພີ່ນ້ອງຢູ່ໃກ້ຢູ່ໄກ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ກໍເປັນເວລາປະມານ 4 ໂມງແລງແລ້ວ ເຮົາຊິເດີນທາງກັບບ້ານ. ຕອນນີ້ເຮົາກໍໄດ້ກິນເຂົ້າຢູ່ປ່າ ແລ້ວກໍເຮົາກໍໄດ້ປາເອົາກັບໄປກິນຢູ່ບ້ານເຊັ່ນກັນເນາະ. ດຽວເປັນຈັ່ງໃດແລ້ວກໍຂໍໃຫ້ທຸກຄົນຕິດຕາມໃນຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ກໍຊິລາທຸກຄົນໄປກ່ອນເນາະ. ສະບາຍດີ.